ສຳລັບວິດີໂອນີ້ເນາະ ດົມຊິມາແນະນຳຟັງຊັນ Grow ໃນ OKX ເນາະ ວ່າເຮົາຈະສາມາດເອົາຫຼຽນຂອງເຮົາທີ່ເຮົາຖືໄລຍະຍາວນັ້ນ ໄປສ້າງກຳໄລໄດ້ຈັ່ງໃດເນາະ. ໂອເຄ ເຊິ່ງຈະມີວິທີການຈັ່ງໃດເນາະ ດຽວເຮົາເຂົ້າໄປເບິ່ງໃນວິດີໂອເລີຍ. ໂອເຄ ກ່ອນອື່ນໝົດເຮົາເຂົ້າໄປທີ່ແອັບຂອງເຮົາເນາະ ກໍຄື OKX ອັນນີ້ກໍຈະເປັນໜ້າຫຼັກຂອງມັນເນາະ. ຫຼັງຈາກນັ້ນເຮົາເຂົ້າໄປທີ່ຟັງຊັນທີ່ມັນບອກວ່າ Grow ບ່ອນນີ້ເນາະ ເຮົາກົດໄປເລີຍປຶບ ອັນນີ້ມັນຈະມີປະໂຫຍດກໍຕໍ່ເມື່ອເວລາທຸກຄົນທີ່ຖືຫຼຽນຄອງໄວ້ ແລ້ວກະບໍ່ໄດ້ເອົາໄປເຮັດຫຍັງ ຫຼືວ່າທຸກຄົນ DCA ແຕ່ລະເດືອນ ແຕ່ລະເດືອນເກັບສະສົມໄວ້ ບໍ່ໄດ້ເອົາໄປເຮັດຫຍັງເນາະ ກະສາມາດເອົາມາຝາກເພື່ອກິນດອກເບ້ຍ. ດຽວອະທິບາຍງ່າຍໆກ່ອນເນາະ ກໍຄືຟັງຊັນ Grow ຫຼືວ່າ Earning ນີ້ມັນຄ້າຍໆກັບທະນາຄານ ຢ່າງເຊັ່ນວ່າເຮົາເອົາເງິນໄປຝາກທະນາຄານແລ້ວ ເຮົາກໍຊິໄດ້ດອກເບ້ຍກັບຄືນມາເນາະ ອັນນີ້ກໍຄືກັນເນາະ. ເຊິ່ງໃນນັ້ນກໍຈະມີທັງຝາກແບບປະຈຳ ແລ້ວກະຝາກແບບມີກຳນົດ ເຊິ່ງການຝາກແບບມີກຳນົດມັນກໍຊິມີດອກເບ້ຍທີ່ສູງກວ່າເນາະ. ໂອເຄ ຄັນຊັ້ນດຽວເຮົາກັບມາທີ່ແອັບຂອງເຮົາເລີຍເນາະ. ຫຼັງຈາກທີ່ເຮົາກົດໄປຢູ່ໃນປຸ່ມນີ້ເນາະ Grow ຢູ່ນີ້ເນາະ ແລ້ວມັນຊິເດ້ງມາໜ້ານີ້ເນາະ ໃຫ້ເຮົາເລືອກເນາະ ກໍຄືເຮົາຈະໄປທີ່ Simple Earn ເນາະ ກໍຄືມັນຊິອອກມາໜ້ານີ້ເນາະ ກໍຄືມັນຊິເລືອກວ່າເຮົາມີຫຼຽນຫຍັງທີ່ເຮົາຢາກໄປ Earning Staking ຫຼືວ່າໄປຝາກເພື່ອກິນດອກເບ້ຍນັ້ນເອງເນາະ. ກໍຄືຕົວຢ່າງບ່ອນນີ້ ດົມຊິຕົວຢ່າງໃຫ້ເປັນ USDT ເນາະ ກົດໄປທີ່ປຶບ ເຮົາກໍຊິເຫັນທີ່ມັນອອກມາ ກໍຄືດົມຊິລອງຝາກໄປປະມານ 100 ຫຼຽນ ຕົວຢ່າງ 100 ຫຼຽນເນາະ ເປີເຊັນເດ້ ທີ່ມັນບອກວ່າມີໂບນັດ 10 ເປີເຊັນເນາະ ເຮົາກົດໄປທີ່ 10 ເປີເຊັນ. ຫຼັງຈາກທີ່ເຮົາກວດເບິ່ງ ໂອເຄ ຈຳນວນທີ່ເຮົາຢາກເອົາໄປຝາກກໍຄື 100 ຫຼຽນ ແລ້ວກະຈຳນວນເປີເຊັນທີ່ເຮົາຈະປ່ອຍໃຫ້ກູ້ຢືມຫັ້ນເນາະ ກໍປະມານ 10 ເປີເຊັນຕໍ່ປີເນາະ ອັນນີ້ 10 ເປີເຊັນຕໍ່ປີ. ຫຼັງຈາກນັ້ນເຮົາກົດຮັບ ຍອມຮັບເງື່ອນໄຂບ່ອນນີ້ເນາະ ກົດຍອມຮັບເງື່ອນໄຂປຶບ ກົດ Subscribe ເນາະ ພຽງເທົ່ານີ້ກະສຳເລັດໃນການເຂົ້າໄປຝາກຫຼຽນ ຫຼືວ່າເຂົ້າໄປຝາກເງິນຂອງເຮົາເນາະ. ໂອເຄ ຫຼັງຈາກທີ່ເຮົາຝາກອີ່ຫຍັງລຽບຮ້ອຍໝົດແລ້ວເນາະ ເຮົາຢາກຮູ້ວ່າຫຼຽນທີ່ເຮົາຝາກໄປຕອນນີ້ສະຖານະມັນເປັນຈັ່ງໃດເນາະ ເຮົາຈະເຂົ້າໄປເບິ່ງຈັ່ງໃດ? ກໍຄືວິທີການກະງ່າຍໆເນາະ ເຮົາຢູ່ໜ້ານີ້ພຽງແຕ່ເບິ່ງໄອຄອນຢູ່ນີ້ເນາະ ຄືໄອຄອນຮູບປຶ້ມນີ້ເນາະ ກົດເຂົ້າໄປປຶບ ແລ້ວມັນຊິອອກມາໜ້ານີ້ເນາະ ກໍຄືເມື່ອກີ້ເຮົາຝາກໄປ 100 ແມ່ນບໍ່? ແລ້ວມັນກໍຂຶ້ນໄປ 100 ບ່ອນນີ້ປຶບ ເຮົາກົດເບິ່ງ ຕອນນີ້ມັນຊິເປັນ Simple Earn ເນາະ ກໍຄືມັນເປັນສະໄຕ Flexible ກໍຄືຄ້າຍໆກັບເຮົາໄປຝາກປະຈຳຫັ້ນແຫຼະ ເຮົາຢາກຖອນອອກຕອນໃດກໍໄດ້ເນາະ. ແລ້ວກະມັນກໍຊິບອກວ່າ Status ຕອນນີ້ Earning ກໍຄືກຳລັງຝາກໃຫ້ເຮົາລຽບຮ້ອຍ ເຮົາກະລໍຖ້າເກັບດອກເບ້ຍເນາະ ລໍຖ້າເກັບຜົນຕອບແທນຂອງມັນເນາະ. ກະວິທີການກະປະມານນີ້ເນາະ. ໂອເຄ ສຳລັບວິດີໂອນີ້ໃຜສົນໃຈ ໂອເຄ ສຳລັບວິດີໂອນີ້ເນາະ ກະຈົບພຽງເທົ່ານີ້. ສຳລັບໃຜທີ່ມີຄຳຖາມ ຫຼືວ່າຢາກຮູ້ໂຕໃດເພີ່ມເຕີມກ່ຽວກັບເລື່ອງແອັບ ຫຼືວ່າເລື່ອງຂອງ Cryptocurrency ເນາະ ກະສາມາດຄອມເມັນມາບອກດົມໄດ້ເນາະ ດຽວຊິເຮັດວິດີໂອມາຝາກເພື່ອນໆທຸກຄົນ. ສຳລັບວິດີໂອນີ້ກະຂໍຈົບພຽງເທົ່ານີ້ເນາະ.